ສະບາຍດີໄວລຸ້ນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ບັນຍາກາດແລງໆເດີ ເຫັນບໍ່? ເຮົາບໍ່ໄດ້ຖ່າຍຢູ່ບ້ານນານພໍສົມຄວນແລ້ວນີ້. ຕອນນີ້ເຮົາໄປສວນມາ ແລ້ວກະນີ້ ອາມ່າເພິ່ນກຳລັງເກືອໝູ. ສາຄູເຮັດຫຍັງ? ລົງຄລິບ. ເຮົາຊິໄປເບິ່ງອັນ ຊິພາໄປເບິ່ງອັນນັ້ນ ມາພີ້. ຄືຫຼາຍຄົນສົງໄສແມ່ນບໍ່? ຄືປີກາຍປີນີ້ເຮົາເຄີຍອັບເດດບ້ານໃໝ່ເຮົາເລີຍໆ ແຕ່ວ່າປີນີ້ງຽບຫາຍເລີຍ. ຍ້ອນຫຍັງ? ເຮືອນຫໍ ເຮືອນຫໍເຮົານະ ເຮືອນຫໍວ່າງເປົ່າ ເຮືອນຫໍວ່າງເປົ່າເລີຍ. ຄືມັນບໍ່ເປັນໄປຕາມແຜນເນາະ. ຄືວ່າຕອນແລກມັນປີກາຍນີ້ເນາະ ຄືປີນີ້ຫັ້ນແຫຼະ ປີນີ້ເດືອນສິງຫາ ເດືອນສິງຫາທີ່ແລ້ວນີ້ນະ ຊ່ວງວັນເກີດຫັ້ນນະ ໃຫ້ແມ່ນແລ້ວຊ່ວງນັ້ນເນາະ ຕາມແຜນເດ້. ເອົາເປັນຂອງຂວັນວັນເກີດຊິວະ. ວ່າເອົາເປັນຂອງຂວັນວັນເກີດ ແຕ່ວ່າມັນກໍບໍ່ເປັນໄປຕາມແຜນ ຄືເຮົາຕ້ອງເອົາອັນທຶນຫັ້ນນະ ໄປລົງທຶນເຮັດອັນອື່ນເນາະ ຄືຊື້ດິນ ຊື້ດອນ ຊື້ງົວ ຊື້ຄວາຍ ແມ່ນຫຍັງຈັ່ງນີ້ຫັ້ນນະ ໄປລົງທຶນເຮັດອັນອື່ນກ່ອນ ເພາະວ່າບ້ານເຮົາກໍມີຢູ່ແລ້ວເນາະ ຢູ່ໃສກໍໄດ້ຫັ້ນນະ ກໍເລີຍວ່າໂຈະໄປ. ຕອນນີ້ຊິພາໄປເບິ່ງ ກາຍເປັນປ່າແລ້ວ. ແຕ່ວ່າປີນີ້ຄ່ອຍເລີ່ມໃໝ່ເນາະ ສາຄູເນາະ. ສອງຄົນຍ່ອມດີກວ່າຜູ້ດຽວ ຄືຕອນນັ້ນຢູ່ຄົນດຽວແລ້ວກໍຫຼາຍໆຢ່າງ ພາລະຄົນດຽວຫັ້ນນະ ກໍເລີຍວ່າປະໄປຊະ ໂຈະໄວ້ ບໍ່ເສຍ ບໍ່ເປັນຫຍັງເນາະ ເຮົາມີບ້ານຢູ່ແລ້ວຫັ້ນນະ ເຮົາກໍຢູ່ບ້ານທ່ານນີ້. ດຽວນີ້ກໍລົງທຶນອັນອື່ນໄປກ່ອນ. ຕອນນີ້ລົງທຶນອັນອື່ນໄປກ່ອນ. ປີນີ້ວ່າຊິເລີ່ມເຮັດແລ້ວນະ ຕັດຫຼັງຄາເນາະ. ດຽວປະມານເດືອນ 4 ເດືອນ 5 ພຸ້ນແຫຼະ. ນີ້ ຖ້າໃຜເຄີຍເບິ່ງຄລິບເກົ່າໆຂອງເຮົາເນາະ ຕອນແລກໆນີ້ ບໍ່ມີເດ້ ອັນນີ້ເປັນປ່າໝົດນະ ນີ້ບໍ່ມີເດ້ ມີແຕ່ເຮົາໄປບຸກເບີກກ່ອນ ແຕ່ຕອນນີ້ຜູ້ອື່ນເຂົາມາສ້າງບ້ານໝົດແລ້ວ ເຂົາຈະສ້າງເສັດໝົດແລ້ວ. ໂອ້ ພີ່ນ້ອງເອີຍ ອັນນີ້ແຫຼະ ໄດ້ອັນໜຶ່ງບໍ່ໄດ້ອັນ ແບບວ່າຍັງອັນໜຶ່ງເນາະ ຍັງອັນໜຶ່ງບໍ່ໄດ້ອັນໜຶ່ງ ບໍ່ມີສິ່ງໃດແບບຊິມາພ້ອມກັນຫັ້ນນະ. ຖ້າວ່າແບບອັນໃດກໍທີ່ໄດ້ມາແບບງ່າຍໃດ ເຂົາເອີ້ນວ່າ ເຂົາບໍ່ເອີ້ນວ່າຊີວິດດອກເນາະ. ກ່ອນຊິໄດ້ມາໄດ້ຕ້ອງແບບວ່າໃຊ້ເວລາຍາກເຢັນ ພີ່ນ້ອງເອີຍ. ໂອ້ ນີ້ ປ່າ ເປັນຈັ່ງໃດສາຄູ? ກາຍເປັນປ່າເລີຍ ກາຍເປັນປ່າແລ້ວ. ຕອກເສົາໄດ້ປີປາຍແລ້ວເນາະ. ປີປາຍແລ້ວ ອັນນີ້ຍັງບໍ່ໄດ້ຕັ້ງເທື່ອເດ້. ແຕ່ກີ້ອັນນີ້ເປັນປ່າຢູ່ນີ້ ເຂົາເຮັດໝົດແລ້ວ ຄາແລ້ວໝົດແລ້ວ. ເຮົາມີພາລະຫຼາຍອັນນະ ອັນໃດກໍດີເຮັດ ອັນໃດກໍດີເຮັດເນາະ. ກໍເລີຍວ່າໂຈະໄປເບິ່ງ ເຮືອນຫໍฉัນ ອາໂລໂລໂລ. ອັນນີ້ເຄີຍມາຖາງແລ້ວເທື່ອໜຶ່ງແມ່ນບໍ່? ເຄີຍມາຖາງເທື່ອໜຶ່ງເລີຍເດ້ນີ້ ປີປາຍຊຶ່ງຊ້ຳນີ້ລະ. ປີນີ້ເນາະ ປີນີ້ເຮັດແນ່ນອນ. ແນ່ນອນແທ້ໆແລ້ວ. FC ທ່ານໃດເຂົ້າມາກໍບໍ່ຕ້ອງກົດຄ້ຳໂຄສະນາ. ມີລາຍໄດ້ໃນການສ້າງເຮືອນຫໍຂອງເຮົາໃຫ້ມັນສຳເລັດໄວໆ. ແມ່ນ ເຮົາກໍຢາກຮຽນ ຢາກເຂົ້າເຮືອນງາມໆເດ້. ສາຄູເພິ່ນຢາກໄດ້ເຮືອນຫໍ ຢາກຂາຍເຄື່ອງ ຢາກປະ ບໍ່ມີບ່ອນປະເຄື່ອງເນາະ ບໍ່ມີບ່ອນປະເຄື່ອງນະ. ຢາກສ້າງໃຫ້ມັນແລ້ວຢູ່ ແຕ່ວ່າຄືມັນກໍບໍ່ຄ່ອຍ ອີ່ຫຍັງກໍ ແບບວ່າອັນອື່ນກໍບໍ່ມີແດ່ນະ ກໍເລີຍວ່າເຮັດອັນອື່ນກ່ອນ ແລ້ວກໍຄ່ອຍມາສ້າງ ຄືຊິມາປະເຄື່ອງຂອງອີ່ຫຍັງແດ່. ຄືແບບນີ້ ເຮົານະ ເຮົານີ້ແບບວ່າຕົ້ນທຶນຂອງພໍ່ແມ່ເຮົາບໍ່ມີຢູ່ແລ້ວຫັ້ນນະ. ອັນສົມມຸດວ່າເຮົາສ້າງມີຫຍັງໄດ້ມາກໍແມ່ນມາຈາກມື ແບບມືລຳແຂ້ງລຳຂາຂອງຕົວເອງໝົດຫັ້ນເນາະ. ເຮົາມາຈາກແບບວ່າຕິດລົບຫັ້ນນະ ລົບເລີຍແຫຼະ. ຕອນເຮົາກັບມາເຮົາຍັງເປັນໜີ້ທະນາຄານຢູ່ນີ້ ທັງພໍ່ແມ່ເພິ່ນ ພໍ່ແມ່ເຮົາເນາະ. ກໍເລີຍວ່າຕອນນີ້ກໍໃຊ້ໜີ້ໝົດແລ້ວ ແລ້ວກໍນີ້ ອັນນີ້ກໍເຮົາມາເຮັດດ້ວຍລຳແຂ້ງລຳຂາຂອງຕົວເອງໝົດເດີ. ຖ້າວ່າອະນາຄົດມີສ້າງຮັ່ງຄູນມີໃຫ້ຕົວເອງໄດ້ ກໍຖືວ່າ ໂອ້ ເປັນອັນແບບວ່າຄວາມພາກພູມໃຈຂອງຕົວເອງ. ທີ່ມີຄ່າທີ່ສຸດ. ແມ່ນໆ ຄືອັນໃດກໍເຮົາເຮັດເອງໝົດ ນັບຕັ້ງແຕ່ໝາກເຜັດໝາກເຂືອຕົ້ນໜຶ່ງ ເຮົາກໍໄດ້ປູກເອງໝົດຫັ້ນນະ. ແລ້ວຢ່າງທີ່ຮູ້ໄປ ບ້ານຂ້ອຍບໍ່ໄດ້ຢູ່ພີ້ເນາະ ຢູ່ທາງອຸດົມໄຊພີ້ ອຸດົມ ແລ້ວກໍຫາໃຫຍ່ມາເນາະ. ແລ້ວກໍຫຼາຍຄົນອາດຈະຮູ້ວ່າເຮົາກໍມາຢູ່ພີ້ໄດ້ປະມານ 3 ປີກວ່າໆເນາະ. ແຕ່ກີ້ກໍຢູ່ຫວຽດນາມພຸ້ນເນາະ ແລ້ວກໍຈຶ່ງກັບມາ ພໍ່ແມ່ຍ້າຍມາກ່ອນຫັ້ນນະ. ຍັງວ່າຖືວ່າກໍໂຊກດີແລ້ວ ເຫັນໄໝ ເຮືອນຫໍฉัນ ເຮືອນເຂົາຈົນ ເບິ່ງແມ່ ຈົນສ້າງແລ້ວໝົດແລ້ວ. ນີ້ ແຕ່ກີ້ອັນນີ້ບໍ່ມີເຮືອນ ອັນນີ້ກໍຈົນເຮັດເຮືອນໝົດແລ້ວ. ນີ້ເຫັນບໍ່? ຮັລໂຫຼ ເຮົານີ້ຂຸດອັນນີ້ຖິ້ມ ແລ້ວກໍຊິຕັດ ຊິໄດ້ກໍ່ກຳແພງຂຶ້ນອີກ. ມາພີ້ ມາຫາສູ້ ມາພີ້ ຢືນຂຶ້ນ ຢືນ ຢືນຂຶ້ນ ຢືນຂຶ້ນ. ອັນນີ້ສອນງ່າຍນີ້ນະ. ຢືນຂຶ້ນ. ມາປ້ອມ. ຢືນ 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 ຕົວແມ່ ຕົວແມ່. ເກົາ ເກົາ ນອນ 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 ນອນ. ໃຫ້ໄປຢູ່ກັບບັກສວນ. ນອນ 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 ນອນ. ຢືນ ຢືນ. ດຽວເຮົາຊິຫາເວລາມື້ໜຶ່ງມາຖາງເນາະ ຖ້າວ່າປະໃຫ້ ແບບວ່າປະໃຫ້ມັນຫຍ້າຮົກຂຶ້ນແບບນີ້ນະ ມັນຈະ ຕົ້ນໄມ້ໃຫຍ່ຂຶ້ນມາແລ້ວມັນຈະມີຮາກລົງໄປ ແລ້ວກໍຈະເຮັດໃຫ້ແບບດິນຍຸບລົງຫັ້ນນະ ແລ້ວກໍມີເວລາເຮົາເທພື້ນ ມີຫຍັງ ມີໂຕປວກມີຫຍັງມາກິນເນາະ. ກໍຕ້ອງໄດ້ຖາງອອກ. ໂອ້ ໂອ້ ຖ້າວ່າສ້າງອັນນີ້ສຳເລັດນີ້ໜ້າຈະໃຫຍ່ຢູ່ 10 ຄູນ 16 ລວມທັງເຮືອນຄົວນີ້ ເຮືອນຄົວນີ້ນະ ນັບນີ້ໄປເຮືອນຄົວ ແລ້ວກໍຫ້ອງນ້ຳ ຫ້ອງນ້ຳສອງຫ້ອງ ສອງຫ້ອງ ແລ້ວກໍນີ້ຫ້ອງນອນເຮົາ ນີ້ຄືເຮືອນຫ້ອງນອນເຮົາ ມີຫ້ອງນ້ຳໃນຕົວ. ໂອ້ ຍາມໃດ ໂອ້ ຍາມໃດລູກ ແຕ່ວ່າຕ້ອງເລີ່ມ ປີນີ້ເນາະ ປີນີ້ ເພາະວ່າເຮົາກໍ ມັນໄດ້ແບບຫຼັງຄາກ່ອນພໍ ແລ້ວກໍໂຕອັນກໍ່ນີ້ຄ່ອຍໆກໍ່ໄປເນາະ. ນີ້ ພີ່ນ້ອງເອີຍ ມີຢາສະໝຸນໄພຂຶ້ນເຕັມ. ມີໝາກແຄນ ມີໝາກແຄນໄດ້ຫວາ? ນີ້ຕົ້ນໝາກແຄນກໍຂຶ້ນ ຕົ້ນໝາກແຄນ ຂຶ້ນຕາມທຳມະຊາດເລີຍ. ໂອ້ ໂອ້ ເບິ່ງທາງນີ້ຄືເປັນປ່າເລີຍ ເປັນປ່າໝົດແລ້ວນີ້. ໂອ້ ໂຫດເກີນ ຕົ້ນໄມ້ກໍຍາວ ໂຫດເກີນ. ນີ້ຕົ້ນໝາກແຄນຈົນຂຶ້ນມາຂຶ້ນສູງລະ ຈົນຊິກິນໝາກແລ້ວນີ້ ຈົນຊິໄດ້ກິນໝາກລະ. ອັນນີ້ປີກວ່າໆຊື່ໆເດ້ ທຳມະຊາດຍຶດຂຶ້ນໄປໝົດ. ໂອ້ ອາໂລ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 . ໂອ້ ເຮືອນຫໍຊັ້ນ ກາຍເປັນປ່າຊະงั้ນ. ດຽວອີກບໍ່ກີ່ມື້ເຮົາກໍມາຖາງໃຫ້ມັນກ້ຽງໆ ແລ້ວກໍ ຄືຢ່າງທີ່ບອກໄປ ຖ້າວ່າຕາມແຜນນີ້ເຮົາແລ້ວໄປແລ້ວເນາະ ຄືຢ່າງທີ່ບອກໄປເນາະ ຖ້າວ່າເປັນໄປຕາມແຜນນີ້ມັນແລ້ວໄປຕັ້ງແຕ່ດົນແລ້ວແຫຼະ ແຕ່ຢ່າງທີ່ເຮົາບອກໄປ ພາລະກໍຫຼາຍແດ່ນະ ແລ້ວກໍຊ່ວງອັນຖອກເທເສົາແລກໆເນາະ ກໍມັນບໍ່ມີລົດແມັກໂຄທີ່ຈະເອົາດິນຈົກເຂົ້າໃສ່ ເພາະວ່າເຮົາຍົກຂຶ້ນສູງເນາະ ຂຶ້ນສູງກໍເລີຍວ່າປະໄວ້ ປະໄວ້. ອັນນີ້ກໍແບບວ່າຫຼາຍໆຢ່າງເນາະ ຄ່າຄອງຊີບກໍແບບວ່າຄ່ອນຂ້າງໜັກໜ່ວງຢູ່ພີ້ ແລ້ວກໍເງິນເຟີ້ແຮງ ເງິນລາວ ເງິນລາວຈົນແບບວ່າ ໂອ້ ບໍ່ມີຄ່າເນາະ. ເງິນເຟີ້ຢູ່ທີ່ເດືອນແລ້ວນີ້ ເດືອນນີ້ເນາະ ປະມານ 38% ເນາະ ຕໍ່ເດືອນເດ້ ເດືອນດຽວນີ້ເດ້ ນີ້ຊິຢູ່ໄດ້ບໍ່? ແລ້ວກໍເມື່ອເງິນເຟີ້ຂຶ້ນມາ ແລ້ວກໍຫຼາຍໆຢ່າງ ເຂົ້າ ນ້ຳ ເຂົ້າ ເຄື່ອງ ວັດສະດຸການກໍ່ສ້າງ ແມ່ນຫຍັງ ຫຼາຍໆຢ່າງນຳເຂົ້າມາຈາກຕ່າງປະເທດເນາະ ກໍເລີຍວ່າມັນກໍຈະເພີ່ມຂຶ້ນຕາມນັ້ນເນາະ ຈະເພີ່ມຂຶ້ນຈາກປົກກະຕິຊີມັງໂຕນໜຶ່ງເຮົາຊື້ປະມານລ້ານ 1 ລ້ານກີບເນາະ ຕອນນີ້ 2 ລ້ານກວ່າແລ້ວ. ແມ່ນ ນີ້ແບບນີ້ນະ ມັນກໍ ໂອ້ ທົບເຄິ່ງ ທົບເຄິ່ງເລີຍ. ແລ້ວຢູ່ນີ້ຄືອີ່ຫຍັງກໍ ໄມ້ອີ່ຫຍັງກໍ ເຂົາເຈົ້າໄລ່ເປັນເງິນບາດໝົດ. ແລ້ວກໍໄລ່ເປັນເງິນບາດໝົດ ໄລ່ເປັນເງິນກີບເດ້ ເລີຍວ່າຄ່ອນຂ້າງແພງຫັ້ນນະພີ່ນ້ອງ. ໂອ້ຍ ເຮືອນຫໍສາວຄູ ຈັກປີຈຶ່ງຊິແລ້ວວະ? ຂໍເວລາອີກ 3 ປີ 2 ປີ 2 ປີ. ປີນີ້ຈັ່ງໃດກໍແບບວ່າເຮົາກະວ່ານະ ຊ່ວງເດືອນເມສານີ້ຈະເລີ່ມເນາະ ຈະເລີ່ມເຮັດຫຼັງຄາແລ້ວ ເກັບເງິນກ່ອນ ເກັບເງິນໜ້ອຍໜຶ່ງ. ຊ່ວງນີ້ຮອດເດືອນ 2 ເນາະ ຮອດເດືອນກຸມພານີ້ເຮົາຊິໃຫ້ແບບວ່າເຄຍໜີ້ເນາະ ເຄຍທີ່ເຮົາເປັນໜີ້ບໍ່ ເຄຍທີ່ເຮົາຊື້ງົວຊື້ຄວາຍແມ່ນຫຍັງໃຫ້ມັນແລ້ວໄປໝົດ ແລ້ວກໍອັນອື່ນນີ້ໂຈະກ່ອນ ເຮັດເຮືອນກ່ອນເນາະ ເຮົາຊິສ້າງບ້ານກ່ອນ. ນີ້ ຟານໄວ້ບໍ່ເສຍຫາຍ ນີ້ ຟານໄວ້. ຄືອັນນີ້ກໍແບບວ່າຄວາມພາກພູມໃຈເຮົາ ເຖິງວ່າບໍ່ແລ້ວກໍຢ່າເນາະ ແຕ່ວ່າຢ່າງໜ້ອຍກໍເຮົາກໍໄດ້ເລີ່ມລົງມືແລ້ວຫັ້ນນະ ລົງມືແລ້ວເນາະ ບໍ່ຊ້າກໍເລັວ ບໍ່ເລັວກໍຊ້າ ດຽວກໍໄດ້ເນາະ ໄດ້ແນ່ນອນເນາະ ເຮັດສ້າງໄປຈາກຈຸດນ້ອຍໆໄປ. ເບິ່ງເດັກນ້ອຍ ມອງເຫຍອະໄລ ມອງເຫຍອະໄລ. ຄືປົກກະຕິເຮົາກໍສ່ວນຫຼາຍມັນຈະຢູ່ທາງອັນບ້ານສວນເຮົາຢູ່ແລ້ວຫັ້ນນະ ແມ່ນບໍ່ສາວຄູ? ກໍເລີຍວ່າບໍ່ຄ່ອຍສົນໃຈ ເລື່ອງການສ້າງເຮືອນ ເລື່ອງການສ້າງບ້ານສ້າງເຮືອນເລີຍ ປະໄວ້ ເພາະວ່າເຮົາຢາກໄປລົງທຶນຕົວນັ້ນເນາະ ຢາກໄປລົງທຶນຕົວນັ້ນໃຫ້ມັນແບບວ່າເປັນຮູບເປັນຮ່າງຂຶ້ນມາໜ້ອຍໜຶ່ງກ່ອນ ກໍເລີຍປະມາ ປະມາ ຊິເຂົ້າ 2 ປີແລ້ວເນາະ ແຕ່ປີນີ້ເລີ່ມເຮັດແນ່ນອນເນາະ ເພິ່ນຢາກໄດ້ເຮືອນຫໍແຮງ. ຢາກໄດ້ເອົາມາຂາຍເຄື່ອງແດ່ຫັ້ນນະ ແບບບໍ່ຕັ້ງຮ້ານ ຖ້າຂາຍອອນລາຍ ອອນລາຍ ແຕ່ວ່າຢາກປັກເຄື່ອງຂອງອີ່ຫຍັງໄວ້ຢູ່ເຮືອນຊີ້ນະ. ເພາະວ່າຢູ່ເຮືອນນີ້ມັນບໍ່ເຂົ້າເດ້. ແມ່ນນະ ເຮືອນອັນນີ້ກໍເອົາໃຫ້ນ້ອງຊາຍເນາະ ເອົາໃຫ້ນ້ອງຊາຍ. ເພາະຕາມປະເພນີຂອງຊົນເຜົ່າອາຂ່າແລ້ວ ລູກຊາຍຫຼ້າຈະໄດ້ອອກເດ້ ຈະໄດ້ອອກເຮືອນ ຈະໄດ້ໄປເຮັດຕູບນ້ອຍໆຢູ່ເນາະ. ແຕ່ວ່າເຮົາຄືມອບໃຫ້ເຂົາເລີຍ. ອັນນີ້ກໍເປັນຂອງເຮົາແຫຼະ ຄືເວົ້າແທ້ໆກໍເປັນຂອງເຮົາເນາະ. ແຕ່ວ່າມອບໃຫ້ເຂົາແລ້ວ ເນື່ອງຈາກວ່າເຂົາຍັງນ້ອຍເນາະ ແບບວ່າຍັງບໍ່ຮູ້ເຮັດບໍ່ຮູ້ຫາອີ່ຫຍັງນະ ກໍເລີຍວ່າ ກໍເຮົາຍັງພໍແບບວ່າ ເຮົາຍັງພໍຫານີ້ຫານັ້ນໄດ້ເນາະ ເຮົາກໍຫາໄມ້ເອົາເອງຊະນະ ກໍເລີຍວ່າມອບໃຫ້ເຂົາເນາະ. ນີ້ ຢ່າງທີ່ບອກໄປ ເຮົາຊິສ້າງໂຕບ້ານສວນໃຫ້ເປັນຮູບເປັນຮ່າງຂຶ້ນມາເນາະ ພໍແບບວ່າມີພື້ນຖານໜ້ອຍໜຶ່ງເນາະ ແບບວ່າສ້າງ ແບບວ່າ ຊິວ່າຈັ່ງໃດ ສ້າງຄານ ສ້າງອັນແມ່ນຫຍັງໂຕໃຫ້ມັນໝັ້ນຄົງໜ້ອຍໜຶ່ງກ່ອນເນາະ. ດຽວພື້ນຖານຊີວິດໃຫ້ມັນດີຂຶ້ນໜ້ອຍໜຶ່ງ ແລ້ວກໍຈຶ່ງມາເຮັດກໍໄດ້ຫັ້ນນະ ກໍເລີຍວ່າປະໄປ ປະໄປ. ກະປີນີ້ເນາະ ຫວັງວ່າເຮົາຊິໄດ້ ຕັ້ງຫຼັງຄາແລ້ວ ຕັ້ງຫຼັງຄາ ບໍ່ ປີໜ້ານັ້ນແຫຼະ 2023 ນີ້ເນາະ ເດືອນສິງຫານີ້ເນາະ ໃຫ້ມັນແລ້ວຫຼັງຄາຊະ ບໍ່ໄດ້ຫຍັງກໍໃຫ້ມັນຕັດຫຼັງຄາໃຫ້ມັນແລ້ວເນາະ ມັນແລ້ວໜ້ອຍໜຶ່ງ ໜ້ອຍໜຶ່ງເນາະ ແລ້ວກໍເຮົາຄ່ອຍຕໍ່ເຕີມໄປເລື້ອຍໆ ຈົນສຳເລັດ ແລ້ວເຮົາຈະຄ່ອຍຕໍ່ເຕີມໄປເລື້ອຍໆ ເພາະວ່າເຮົາບໍ່ໄດ້ມີເງິນກ້ອນເດ້. ຖ້າມີເງິນກ້ອນນີ້ສ້າງເດືອນໜຶ່ງກໍແລ້ວເດ້. ເຮົາບໍ່ມີເງິນກ້ອນ ເຮົາກໍໄດ້ເກັບໄປເທື່ອນ້ອຍເທື່ອນ້ອຍໄປນະ. ແມ່ນ ກໍເລີຍວ່າປະເຮືອນຫໍຂອງສາວຄູຕອນນີ້ກາຍເປັນບ້ານຮ້າງແລ້ວ ບ້ານຮ້າງແລ້ວເນາະ. ຕ້ອງໄດ້ທາງອອກ ບໍ່ເປັນຫຍັງ ຕ້ອງທາງອອກ ບໍ່ເປັນສັງເນາະ ຊີວິດກໍປະມານນີ້ແຫຼະພີ່ນ້ອງເອີຍ. ນີ້ ໂອ້ ບັນຍາກາດແລງໆ ຄືວ່າເຮົາບໍ່ໄດ້ຖ່າຍຄລິບຢູ່ບ້ານນີ້ດົນແລ້ວ ກໍເລີຍວ່າຖ່າຍໃຫ້ທຸກຄົນໄດ້ເບິ່ງກັນ. ໂອ້ ນີ້ໄປສວນມາ ທີ່ຈິງເຮົາໄປເບິ່ງງົວເນາະ ມື້ນີ້ກໍໄດ້ເນາະ. ແມ່ນ ໄປເບິ່ງງົວ ແລ້ວ ແຕ່ວ່າລາຄາຍັງບໍ່ໄດ້ເທື່ອ ຍັງບໍ່ຕົງໃຈເທື່ອ. ກໍເລີຍວ່າ ຊອກກ່ອນ. ໂອເຄ ຊອກອີກສອງສາມມື້ ເຮົາຊິໄປຊອກໄປເລື້ອຍໆເນາະ. ຖ້າໃຜມັກຄລິບແບບວ່າວິຖີຊີວິດແບບນີ້ ແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເວລາພວກຂ້ອຍລົງຄລິບ ເຮົາຈະໄດ້ເຫັນເດີ. ຊ່ອງອາຄາຍາມີກໍມີ. ແມ່ນ ຊ່ອງອາຄາຍາມີເດີ. ໂອເຄ ເຈີກັນໃນຄລິບໜ້າທຸກຄົນ ສະບາຍດີ ບາຍບາຍ.